ານຜູ້ຊົມ, ທຳອິດນີ້ຈະໄປທີ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ກໍລະກົດ 2026 ເຊິ່ງຈະສຸມໃສ່ພິຈາລະນາການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ຕິດຕາມໄດ້ຈາກໂຄສົກພັນງາ ສຸດທິພົງ ລາຍງານ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການໃນເຊົ້າຂອງມື້ວັນທີ 6 ກໍລະກົດ 2026 ນີ້ ໂດຍການກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ແລະ ໃຫ້ກຽດເຂົ້າຮ່ວມ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍບັນດາການນຳຂັ້ນສູງ ແລະ ບັນດາຄະນະລັດຖະບານ. ສຳລັບກອງປະຊຸມໃນຄັ້ງນີ້ແມ່ນຈະໄດ້ມີການສຸມໃສ່ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນກໍແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການໃນ 6 ເດືອນທ້າຍປີ 2026 ນີ້, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນ, ພິຈາລະນາໃນການສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບດ້ວຍກັນ. ໃນນັ້ນກໍມີກົດໝາຍວ່າດ້ວຍຄັງເງິນແຫ່ງລັດ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດ. ກອງປະຊຸມດຳເນີນໄປພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໃຫ້ກຽດເຂົ້າຮ່ວມໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດ, ທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ. ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການວ່າ, ກອງປະຊຸມຈະສຸມໃສ່ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ, ພິຈາລະນາການສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບຄື ກົດໝາຍວ່າດ້ວຍຄັງເງິນແຫ່ງລັດ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດ. ພັກລັດຍາມໃດກໍຖືການພັດທະນາເສດຖະກິດເປັນໃຈກາງ, ຖືສຳຄັນການຍົກສູງຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ, ເພື່ອສາມາດນຳເອົາປະເທດເຮົາອອກສູ່ສະພາບດ້ອຍພັດທະນາໃນປີ 2026 ນີ້, ດ້ວຍຄວາມມຸ່ງໝັ້ນໃນການພັດທະນາໃຫ້ປະເທດເຮົາໃຫ້ມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດ ມັ່ງຄັ່ງເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ, ສີວິໄລ ແລະ ຕາມຄາດໝາຍສູ້ຊົນທີ່ລະບຸໄວ້ໃນໂຄງການການເມືອງສະບັບທີ 3 ທີ່ລະບຸໄວ້ວ່າ ຮອດປີ 2055 ປະເທດເຮົາເປັນປະເທດມີລາຍຮັບປານກາງຫາສູງ ແລະ ສ້າງລັດປະຊາທິປະໄຕປະຊາຊົນປົກຄອງດ້ວຍກົດໝາຍ. ບົນພື້ນຖານຈິດໃຈດັ່ງກ່າວ ແລະ ໂດຍສືບຕໍ່ການແກ້ໄຂຄວາມທຸກຍາກທາງດ້ານເສດຖະກິດການເງິນທີ່ດຳເນີນມາແຕ່ປີ 2021 ເຖິງ 2025 ຜ່ານມານັ້ນ, ພັກລັດຖະບານຈຶ່ງໄດ້ສະເໜີໃຫ້ມີການຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ເຊິ່ງເປັນເປົ້າໝາຍຕົ້ນຕໍຂອງກອງປະຊຸມສະໄໝວິສາມັນເທື່ອທີ 1 ໃນຄັ້ງນີ້. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນທີ່ສຳຄັນ ຈຳເປັນຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສະນັ້ນ, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງພ້ອມກັນຍົກສູງຄວາມຊອບການເມືອງຂອງຕົນ, ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດເຂົ້າໃນຄົ້ນຄວ້າ, ພິຈາລະນາ ແລະ ປະກອບຄວາມຄິດຄວາມເຫັນຢ່າງມີປະຊາທິປະໄຕ ແລະ ກົງໄປກົງມາ, ສ້າງສັນ, ຮັບປະກັນຄວາມຖືກຕ້ອງຕາມກົດໝາຍ, ກ້າວໄປເຖິງການຕົກລົງ ແລະ ຮັບຮອງບັນດາເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ທຸກປະການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ຈາກນັ້ນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ໃນໄລຍະ 6 ເດືອນຕົ້ນປີ 2026 ລັດຖະບານແມ່ນມີຜົນສຳເລັດຫຼາຍດ້ານ, ໂດຍສະເພາະກໍແມ່ນສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ເອົາໃຈໃສ່ເກັບກູ້ອາວຸດວັດຖຸລະເບີດ, ແກ້ໄຂບັນຫາຢາເສບຕິດ, ແກ້ງສະແກມເມີ, ການລັກລອບຂຸດຄົ້ນແຮ່ທາດ, ການນຳເຂົ້າ ແລະ ນຳໃຊ້ພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ເສດຖະກິດໄດ້ມີການຂະຫຍາຍຕົວຢູ່ໃນລະດັບ 5 ສ່ວນຮ້ອຍ, ຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 8 ສ່ວນຮ້ອຍ. ພ້ອມກັນນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງ, ຂົວ, ການຜະລິດສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ, ການພັດທະນາວຽກງານການສຶກສາ, ສາທາລະນະສຸກ, ພະລັງງານໄຟຟ້າ, ການຄຸ້ມຄອງດຶງດູດການລົງທຶນ, ການອອກໃບຕາດິນ, ການຄຸ້ມຄອງພັດທະນາສີມືແຮງງານ, ການພັດທະນາພື້ນຖານໂຄງລ່າງການທ່ອງທ່ຽວ, ການກໍ່ສ້າງ ແລະ ປັບປຸງກົດໝາຍ, ການແກ້ໄຂບັນຫາຂາດເຂີນນ້ຳມັນເຊື້ອໄຟ ແລະ ອື່ນໆ. ສຳລັບການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ແມ່ນສາມາດປະຕິບັດໄດ້ 22,446 ຕື້ກີບ, ເທົ່າກັບ 52.65 ສ່ວນຮ້ອຍຂອງແຜນການ. ຖ້າທຽບໃສ່ໄລຍະດຽວ ແມ່ນເຫັນວ່າຫຼຸດລົງ 18.43 ສ່ວນຮ້ອຍ. ສຳລັບການບໍລິການຂົນສົ່ງສິນຄ້າ ປະຕິບັດໄດ້ 8,648 ພັນໂຕນ, ເທົ່າກັບ 53.49 ສ່ວນຮ້ອຍຂອງແຜນການ. ການບໍລິການຂົນສົ່ງໂດຍສານ ປະຕິບັດໄດ້ 51,211 ພັນເທື່ອຄົນ, ເທົ່າກັບ 49.41 ສ່ວນຮ້ອຍຂອງແຜນການ. 2.6 ແມ່ນການແກ້ໄຂບັນຫາການຂາດແຄນ ແລະ ການເໜັງຕີງຂອງລາຄານ້ຳມັນ. ໄດ້ອອກຄຳສັ່ງສະບັບເລກທີ 40 ຂອງນາຍົກ ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໄດ້ປະຕິບັດນະໂຍບາຍອຸດໜູນສັງຄົມ ດ້ວຍການຫຼຸດອັດຕາອາກອນຊົມໃຊ້ນ້ຳມັນເຊື້ອໄຟ ເປັນຈຳນວນເງິນ 1,935 ຕື້ກີບ ແລະ ກອງທຶນນ້ຳມັນ 493 ຕື້ກີບ. ພ້ອມນັ້ນກໍໄດ້ດັດສົມເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟໄດ້ 414 ລ້ານໂດລາສະຫະລັດ ເພື່ອຈັດຊື້ນ້ຳມັນໃຫ້ເປັນປົກກະຕິ, ຮັບປະກັນການສະໜອງນ້ຳມັນໃຫ້ສັງຄົມ ແລະ ສຳຮອງສຸກເສີນ, ເຊິ່ງມາຮອດປັດຈຸບັນ ການສະໜອງນ້ຳມັນໃຫ້ແກ່ສັງຄົມແມ່ນຢູ່ໃນເກນປົກກະຕິ ແລະ ລາຄານ້ຳມັນເຊື້ອໄຟກໍຄ່ອຍຫຼຸດລົງເທື່ອລະກ້າວ. ສຳລັບວຽກງານຈຸດສຸມໃນ 6 ເດືອນທ້າຍປີ 2026 ລັດຖະບານເລັ່ງແກ້ໄຂບັນຫາເຄັ່ງຮ້ອນຕາມທິດຊີ້ນຳຂອງພັກ, ມະຕິຮັບຮອງເອົາຂອງສະພາແຫ່ງຊາດ, ໂດຍສະເພາະຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັກສາສະຖຽນລະພາບທາງດ້ານເງິນຕາ, ອັດຕາແລກປ່ຽນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ, ອັດຕາເງິນເຟີ້ບໍ່ໃຫ້ເພີ່ມຂຶ້ນສູງ, ສຸມໃສ່ໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ແລະ ອື່ນໆ. ເພື່ອແນໃສ່ໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ນັບມື້ນັບດີຂຶ້ນເປັນກ້າວໆ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານວຽກງານຂອງລັດຖະບານແລ້ວ, ຄະນະປະຈຳສະພາແຫ່ງຊາດ ແລະ ຜູ້ແທນກອງປະຊຸມ ກໍໄດ້ປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການສຳລັບ 6 ເດືອນທ້າຍປີ 2026. ທ່ານຜູ້ຊົມທີ່ເຄົາລົບ, ສຳລັບພາກບ່າຍນີ້ຈະເປັນການສືບຕໍ່ໃນການປະກອບສ່ວນຄຳຄິດຄຳເຫັນຕໍ່ກັບບົດລາຍງານຂອງລັດຖະບານ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ສຳລັບ 6 ເດືອນທ້າຍປີໃນປີ 2026 ນີ້. ສ່ວນຄວາມຄືບໜ້າຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ພັນງາ ສຸລິພົງ ລາຍງານຈາກສະພາແຫ່ງຊາດ.